ສະບາຍດີ, ມື້ນີ້ພົບກັບຊ່ອງເດັກລາວພາທ່ຽວ. ມື້ນີ້ເຮົາຈະພາທຸກຄົນໄປເບິ່ງບັນຍາກາດການກິດຈະກຳຂອງໂຮງຮຽນວັດສວນສັນຕິພາບເນາະ, ຈະເປັນແນວໃດນັ້ນ ໄປຮັບຊົມກັນເລີຍ. ຕອນນີ້ເຮົາກໍເຂົ້າມາໃນງານ, ເຂົ້າມາໃນງານແລ້ວ ເຮົາຈະເຫັນປ້າຍຂະໜາດໃຫຍ່ຢູ່ທີ່ກາງເດີ່ນຂອງພວກເຮົາ ແລ້ວກໍມີໂຕະຕັ່ງຫຼາຍທີ່. ໃນງານຄັ້ງນີ້ມີແຂກກິດຕິມະສັກຫຼາຍທ່ານໄດ້ເຂົ້າຮ່ວມກິດຈະກຳຄັ້ງນີ້ ມາຈາກປະເທດລາວແດ່ ກັບປະເທດຈີນ. ແລ້ວກໍຈະມີເອື້ອຍອ້າຍນ້ອງທັງຫຼາຍເນາະ ມານັ່ງຮ່ວມກິດຈະກຳຂອງພວກເຮົາ. ໃນງານຈະມີເປັນບູດເນາະ, ມີຢູ່ຫ້າບູດ ຄືບູດທີໜຶ່ງແມ່ນແຕ້ມໜ້າກາກ, ບູດທີສອງເປົ່າຂີ້, ບູດທີສາມແຕ້ມໜັງສື, ບູດທີສີ່ ທັກທາຍ, ບູດທີຫ້າກັງຟູ. ການສະແດງໃນງານ ການຮ້ອງເພງຂອງນ້ອງໆໂຮງຮຽນ ມສ ສັນຕິພາບ ແລະ ການຟ້ອນບົດເພງຂອງເອື້ອຍອ້າຍນ້ອງຂອງໂຮງຮຽນ ມສ ສັນຕິພາບ ແລ້ວກໍຈະມີນ້ອງໆໂຮງຮຽນພັດທະນາໄດ້ມາຮ້ອງເພງພາສາຈີນໃຫ້. ແລະ ການສະແດງສຸດທ້າຍ ເປັນການສະແດງມວຍກັງຟູຂອງມະຫາວິທະຍາໄລຂົງຈື້ເນາະ, ສະຖາບັນຂົງຈື້ ມະຫາວິທະຍາໄລສຸພັນວົງ ເພິ່ນໄດ້ມາໂຊມວຍກັງຟູ. ຂໍຂອບໃຈທີ່ທ່ານຮັບຊົມຮັບຟັງ. ຂ້າພະເຈົ້າ ເຕໂອດອນ ພັນສາຈິດ ໃຫ້ສຽງ. ກະຈົບກັນໄປແລ້ວເນາະ ໃນງານກິດຈະກຳຄັ້ງນີ້ ກະມ່ວນເຕີບເນາະ. ຖ້າໃຜມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe. ບາຍບາຍ.